ຂໍຖາມໄດ້ດູ ອັນໃຜເປັນຜູ້ບໍລິຫານອັນສູນຢູນິເທວ ຫຼືວ່າສູນຫຼັກເກົ້າຫັ້ນເນາະ ວ່າເຕີມ 10 ພັນໄດ້ 3 ມື້ ເຕີມແສນໜຶ່ງໄດ້ເດືອນໜຶ່ງວ່າ. ລ່າສຸດຂ້ອຍເຕີມ 10 ພັນ ມາຮອດ 2 ຊົ່ວໂມງໝົດແລ້ວ ໄປເຕີມອີກບັດໜຶ່ງກໍຍັງບໍ່ກຸ້ມມື້ ເຕີມອີກບັດທີສາມຈັ່ງໄດ້ກຸ້ມມື້ໜຶ່ງເນາະ. ເຂົາວ່າເຕີມເປັນເດືອນ ກໍເວົ້າວ່າແສນໜຶ່ງໄດ້ອັນເດືອນໜຶ່ງ ເອົາຄັກໆ ໄດ້ແຕ່ 5 ມື້ເນາະ ສົ່ງຂໍ້ຄວາມມາວ່າດາຕ້າຂອງທ່ານໝົດແລ້ວ. ອັນນີ້ບໍ່ວ່າເຕີມແສນໜຶ່ງກຸ້ມເດືອນໜຶ່ງ ເຕີມ 10 ພັນກຸ້ມ 3 ມື້ ກຸ້ມ 3 ມື້ ຮີແມ່ມຶງພີສັງ ກູຈົນຊິທຸກແລ້ວເນາະ. ອັນໃຜເປັນຜູ້ບໍລິຫານ ບັກໃດອີໃດເນາະ ແກ້ໄຂດ່ວນເນາະ. ໂອ້ຍ ສະເພາະເຂົາຈັ່ງດ່າຫົວຊຸມເຈົ້າເນາະ. ຊື້ໂທລະສັບວ່າແພງແລ້ວ ຊື້ເນັດແຮງແພງກວ່າໂທລະສັບສອງເທົ່າອີກ. ໂອ້ຍ ແກ້ໄຂເບິ່ງຄືນເນາະ. ເອົາຄັກໆ ມັນເຕີມແພງຊື່ໆບໍ່ພໍ ເນັດຊ້າປານເຕົາໄປ ເຂົ້າຢູທູບກໍບໍ່ໄດ້ ເລື່ອນເຟສກໍຈົນບໍ່ຢາກໄດ້. ເອົາຄັກ ເບິ່ງໜັງກໍຈົນບໍ່ຈົບເນາະ ເບິ່ງຄອກເບິ່ງຄລິບໃນໂທລະສັບໃນເຟສກໍຈົນບໍ່ໄດ້. ໄປແກ້ໄຂແດ່ເນາະ ສະເພາະມັນຈັ່ງບໍ່ພັດທະນານຳເຂົາຈັກເທື່ອເວີຍ. ອັນນີ້ບໍ່ວ່າເຕີມ 10 ພັນກຸ້ມ 3 ມື້ ເຕີມແສນໜຶ່ງໄດ້ເດືອນໜຶ່ງ ໄດ້ເດືອນໜຶ່ງ ຮີແມ່ມຶງສັງ ກູນີ້ບໍ່ໄດ້ຮອດເດືອນ ຮອດແຕ່ 5 ມື້ເທົ່ານັ້ນ. ເຂົາວ່າເຕີມ 10 ພັນກໍບໍ່ຮອດມື້ຊ້ຳເນາະ ມີແຕ່ 2 ຊົ່ວໂມງໜຶ່ງ ເອົາຄັກບໍ່ຍັງຮອດຊ້ຳ ໝົດແລ້ວເວີຍ. ເວົ້າມາແລ້ວສູນ. ນີ້ເນາະ ກໍຄືຄວາມອຶດອັ້ນໃນໃຈເນາະ ກະທີ່ເອົາມາລະບາຍເນາະ ກ່ຽວກັບເນັດຫຼັກເກົ້າ ວ່າມັນຊ້າ ຫຼືວ່າມັນເປືອງເນາະ. ອັນນີ້ເຈົ້າຕ້ອງພັດທະນາຕົວເອງແດ່ຈັກໜ່ອຍເນາະ. ໜຶ່ງ ເຈົ້າເຕີມແບບໃດ ເຈົ້າໃຊ້ດາຕ້າແບບໃດ ແມ່ນບໍ່? ສອງ ຄັນວ່າເຈົ້າເຕີມແລ້ວເຈົ້າເບິ່ງໜັງ ຟັງເພງ ເຂົ້າຕິກຕັອກ 10 ພັນກີບ ບໍ່ຮອດ 5 ນາທີເບິດເນາະ. ເຈົ້າຕັ້ງໂລດ 10 ພັນກີບ ເຈົ້າຕັ້ງນີ້ 3 ມື້ ເຈົ້າໄດ້ເນັດຢູ່ປະມານ 3,000 ເທົ່າໃດໜຶ່ງ 3,000 ປາຍເມັກ. ເຈົ້າມາເຂົ້າຕິກຕັອກ ໂຫຼດຄລິບ ອັບຄລິບລົງຢູທູບ ຫຼືວ່າເຟສບຸກຕ່າງໆ ບຸດດຽວມັນກໍເບິດເນາະ. ອັນນີ້ສຳລັບນີ້ເນາະ ມື້ໜຶ່ງເຈົ້າເຕີມຫ້າບັດ ບັດ 10 ພັນ ເຈົ້າກໍເບິດຄືກັນເນາະ ເຈົ້າຫຼິ້ນແບບນີ້ເນາະ. ສະນັ້ນເຈົ້າຕ້ອງເຂົ້າໄປຮຽນຮູ້ກ່ຽວກັບການນຳໃຊ້ອິນເຕີເນັດຂອງຢູນິເທວເນາະ ເພາະວ່າຢູນິເທວນີ້ມັນອັບເກຣດຂຶ້ນເປັນ ເຂົາເອີ້ນວ່າຢູມັນນີເນາະ ແອັບຢູມັນນີ. ຖ້າເຈົ້າເຂົ້າໄປຫັ້ນ ເຈົ້າຊິມີໃຫ້ເລືອກ ເຈົ້າຊິເຕີມເທົ່າໃດ 65 ພັນ ເຈົ້າຊິໄດ້ຈັກກິກ ແມ່ນບໍ່? ມັນຊິຄູນສອງໃຫ້ເຈົ້າຢູ່ຫັ້ນເນາະ ສຳລັບເງິນດາຕ້າ ແມ່ນບໍ່? ສອງ ເຈົ້າເຕີມ 95 ພັນ ມັນຊິຫຼິ້ນໃນລະບົບອີ່ຫຍັງ ເຟສບຸກ ຕິກຕັອກ ຢູທູບ ແມ່ນບໍ່? ວັອດແອັບ ຟຣີ ທຸກຢ່າງຟຣີເນາະ. ເຈົ້າຈະໄດ້ອັນດາຕ້າຢູ່ 30 ມາຄູນໃສ່ສອງອີກ ໄດ້ອີກ 30 ເປັນ 60 ເນາະ. ໃນເມື່ອເຈົ້າຫຼິ້ນໂຕນີ້ ເຈົ້າເຕີມໂຕນີ້ 95 ພັນ ເຈົ້າຈະໄດ້ເປັນເດືອນ ຄຸ້ມເດືອນເລີຍເນາະ ສຳລັບເນາະ. ອັນນີ້ລະເອີ້ນວ່າການຮຽນຮູ້ນະ ສຳຄັນທີ່ສຸດນະ. ເຈົ້າຊິໄປເວົ້າໃຫ້ມັນບໍ່ພັດທະນາ ເຂົາພັດທະນາກາຍແລ້ວ ເຮົາຍັງຢູ່ບ່ອນເກົ່າ ອັນນີ້ນະເນາະ. ສະນັ້ນເຈົ້າຕ້ອງຮຽນຮູ້ໄປພ້ອມເຂົາເດີ ບໍ່ແມ່ນຊິມາເວົ້າໃຫ້ເຂົາບໍ່ພັດທະນາເນາະ. ເຈົ້າຫັ້ນມັນບໍ່ພັດທະນານຳເຂົາ ລະບົບເຂົາອັບເກຣດຂຶ້ນໄປເລື້ອຍໆເນາະ ແມ່ນບໍ່? ທຸກມື້ມັນມີການປ່ຽນແປງເນາະ ຢ່າໄປວ່າເຂົາມັນບໍ່ພັດທະນາເດີ. ເຮົານີ້ບໍ່ພັດທະນານຳເຂົາຊື່ໆເນາະ. ເປັນຫຍັງຄືບໍ່ເຮັດລະບົບຄືເກົ່າ? ຖ້າເຮັດລະບົບຄືເກົ່າ ເຂົາກະນີ້ ເງິນຄຳນີ້ຊັ້ນ ເຂົາກໍມີການສູນເສຍໄປເດ້ເນາະ. ຖ້າມັນບໍ່ໄດ້ກຳໄລ ເຂົາກໍບໍ່ເຮັດ. ທຸກຢ່າງຂາຍເຄື່ອງຄືກັນ ຖ້າບໍ່ໄດ້ກຳໄລ ເຂົາກໍບໍ່ເຮັດ ແມ່ນບໍ່? ສະນັ້ນທຸກຄົນເຮົາເຮັດຫຍັງກໍຕ້ອງໄດ້ມີກຳໄລ ເຂົາຈຶ່ງເຮັດເນາະ. ບໍ່ແມ່ນຊິໄປເວົ້ານັ້ນເວົ້ານີ້ໃຫ້ເຂົາ ມັນບໍ່ຖືກເນາະ. ສະນັ້ນເຮົາຄວນຮຽນຮູ້ໄປພ້ອມເຂົາໃຫ້ມັນທັນສະໄໝເນາະ. ບໍ່ແມ່ນວ່າເຂົາບໍ່ພັດທະນາ ເຂົາພັດທະນາຂຶ້ນໄປເລື້ອຍໆແລ້ວອັນນີ້ນະເນາະ. ມັນຈຶ່ງເປັນແບບນີ້ນະ. ຊິໃຫ້ມັນຄືເກົ່າມັນເປັນໄປບໍ່ໄດ້ແລ້ວເນາະ. ຝາກສ່ຳນີ້.